ສະບາຍດີອີກທີໜຶ່ງ. ສະບາຍດີ. ເປັນຈັ່ງໃດມື້ນີ້ ໄດ້ນ້ຳສົມໃຈ? ດີໃຈ. ດີໃຈແຮງ. ໂດຍ. ສະບາຍດີ. ເຮົາກໍພູມໃຈ. ສະບາຍດີ. ອັນນ່າ ພາກັນຊ່ອຍສ້າງວະນີ້? ໂດຍ. ໄປຂົນນ້ຳຈັກລົດນີ້? ໂດຍ ແມ່ນແຫຼະ. ຈັກລົດທັງເບິດແລ້ວນີ້? ແມ່ນ. ບໍ່ ອັນ ຂົນຈັກລົດ ລົດໄຖນີ້? ຫ້າລົດ. ຫ້າລົດ. ໂອ້ ໄປຕັກນ້ຳນຳໜອງສະພຸ້ນ. ພຸ້ນໃນໜອງສະນີ້. ໂອ້ ເອົາ ສະບາຍດີ. ສະບາຍດີ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ສ້າງຍັງບໍ່ທັນໄດ້ກິນ. ຊຸມເຈົ້າເດ້ຊະ? ຊຸມເຈົ້າ ກິນກ່ອນແລ້ວ. ມີຂອງກິນແຫຼະ? ກິນໄກ່. ໂອ້ ສະນັ້ນນີ້ ແທນນີ້ ໄປ ອັນນ່າ ອັນນີ້ກໍເປັນເງິນຂອງທາງແມ່ຕູ້ເດີ. ໂດຍ. ແມ່ຕູ້ USA ເພິ່ນກໍໃຫ້ຊື້ມາໃຫ້ຊຸມເຈົ້າແຫຼະ ແຕ່ວ່າແບ່ງກັນກິນກັບສ້າງເນາະ ແຕ່ວ່າຊຸມເຈົ້າກິນແລ້ວແມ່ນບໍ່? ໂດຍ. ສະນັ້ນກໍເອົາໄປແຕ່ງໃຫ້ສ້າງກິນເອົາ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ບາດນີ້ເປັນອີ່ຫຍັງແຫຼະ ເປີດໝໍລຳໃຫ້ກັນຟັງແຫຼະ ມາກໍໄດ້ພີ່ນ້ອງເອີຍ. ເອົ້າ ເພິ່ນຢາກຈັບປີ້ງໄກ່. ໂດຍ. ຄັນໄດ້ຈັບແລ້ວມີແຮງເນາະ. ໂດຍ ແມ່ນແຫຼະ. ປົກກະຕິຄັນໄດ້ກິນແລ້ວມີແຮງເນາະ. ໂດຍ. ອັນນີ້ໄດ້ຈັບປີ້ງໄກ່ແລ້ວກໍມີແຮງ ລູກຊາຍເຈົ້າເນາະ. ມັນໄດ້ຈັບ ມັນໃຫ້ອີກ. ມັນໄດ້ຈັບແລ້ວບໍ່ໃຫ້ເນາະ. ໂດຍ. ແຕ່ກີ້ກໍຍັງນ້ອຍກໍໄປຊີ້ແຫຼະສູ່ເຮົາເນາະ. ໂດຍ ແມ່ນແຫຼະ. ເນາະ. ໂດຍ ບໍ່ເຄີຍໃຊ້ໂຕນີ້ກໍບໍ່ຮູ້ຈັກ. ໂດຍ ໂດຍ. ລະໝູ່ວ່າປົກກະຕິດີ. ເຮົາກໍວ່າດີ. ບໍ່ ຄັ້ງແລກບໍ່ໄດ້ນ້ຳບາດານນີ້? ໂດຍ. ເວົ້າອີຫຼີ. ແມ່ນໂລດ. ເກີດມາກໍເພິ່ງເຄີຍໄດ້ນ້ຳບາດານ. ຄັ້ງແລກ ເລີຍ ຄັ້ງແລກເລີຍເນາະ. ໂດຍ. ໂອ້ ເຂົ້າມາ. ສູບອອກເລື້ອຍໆເດີ ມັນຈັ່ງຊິມ່ອນ. ເອົາເບິ່ງດູເຈົ້າ ລອງເບິ່ງ. ແນວໃດກ່ອນ ລະວັງມັນຫັກ. ປະໂທ້ ສຽງອາໂລດພີ່ນ້ອງເອີຍ. ຈ່າຍເງິນເລີຍເດີ ທັງເບິດ 4 ລ້ານ 5 ເນາະ. ພີ່ນ້ອງ ສ້າງເຂົາ ນັບເບິ່ງເດີ. ນີ້ ຕົວນີ້ຄົບແລ້ວລ້ານເນາະ. ຄົບແລ້ວ. ເອົານັບ ເຂົາບໍ່ໝັ້ນໃຈກະ ຄັນເຫຼືອແລ້ວໃຫ້ຂ້ອຍຄືນເດ້. ອ້າວ ພີ່ນ້ອງເອີຍເນາະ ທາງວາລາກະເດີນທາງມາຮອດເຮືອນອ້າຍໝື່ນແລ້ວພີ່ນ້ອງເອີຍເນາະ. ຫຼັງຈາກທີ່ແວະເຂົ້າໄປເບິ່ງທາງອັນ ເອື້ອຍບົວສີພີ່ນ້ອງ ຫຼືວ່າໄປແວະເບິ່ງເພິ່ນເຈາະນ້ຳບາດານທາງນັ້ນແຫຼະພີ່ນ້ອງເນາະ. ແລ້ວກະເພິ່ນແລ້ວແຕ່ມື້ວານ ເພິ່ນກໍມາເຈາະຢູ່ທາງເຮືອນອ້າຍໝື່ນມື້ນີ້ເນາະ. ແລ້ວກະທາງວາລາກໍໄດ້ຊື້ເຂົ້າຂອງມາໃຫ້ທາງອັນອ້າຍໝື່ນນີ້ແຫຼະ ໃຫ້ຫາຂອງຢູ່ຂອງກິນສູ່ສ້າງກິນເພິ່ນວ່າເນາະ. ເອົ້າ ສະບາຍດີອີກທີໜຶ່ງ. ສະບາຍດີ. ເປັນຈັ່ງໃດມື້ນີ້ ໄດ້ນ້ຳສົມໃຈ? ດີໃຈ. ດີໃຈແຮງ. ໂດຍ. ສະບາຍດີ. ເຮົາກໍພູມໃຈ. ສະບາຍດີ. ອັນນ່າ ພາກັນຊ່ອຍສ້າງວະນີ້? ໂດຍ. ໄປຂົນນ້ຳຈັກລົດນີ້? ໂດຍ ແມ່ນແຫຼະ. ຈັກລົດທັງເບິດແລ້ວນີ້? ແມ່ນ. ບໍ່ ອັນ ຂົນຈັກລົດ ລົດໄຖນີ້? ຫ້າລົດ. ຫ້າລົດ. ໂອ້ ໄປຕັກນ້ຳນຳໜອງສະພຸ້ນ. ພຸ້ນໃນໜອງສະນີ້. ໂອ້ ເອົາ ສະບາຍດີ. ສະບາຍດີ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ສ້າງຍັງບໍ່ທັນໄດ້ກິນ. ຊຸມເຈົ້າເດ້ຊະ? ຊຸມເຈົ້າກິນ ກິນກ່ອນແລ້ວ. ມີຂອງກິນແຫຼະ? ກິນໄກ່. ໂອ້ ສະນັ້ນນີ້ ແທນນີ້ ໄປ ອັນນ່າ ອັນນີ້ກໍເປັນເງິນຂອງທາງແມ່ຕູ້ເດີ. ໂດຍ. ແມ່ຕູ້ USA ເພິ່ນກໍໃຫ້ຊື້ມາໃຫ້ຊຸມເຈົ້າແຫຼະ ແຕ່ວ່າແບ່ງກັນກິນກັບສ້າງເນາະ ແຕ່ວ່າຊຸມເຈົ້າກິນແລ້ວແມ່ນບໍ່? ໂດຍ. ສະນັ້ນກໍເອົາໄປແຕ່ງໃຫ້ສ້າງກິນເອົາ. ໂດຍ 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 ໂດຍ. ເປັນຈັ່ງໃດ ສ້າງກໍມາແຕ່ເດິກພຸ້ນແມ່ນບໍ່? ແມ່ນ ປະມານ 9 ໂມງ. 9 ໂມງ. ໂດຍ. ພໍດີຕອນນີ້ກໍ 12 ໂມງເນາະ. ໂດຍ ແລ້ວ ແມ່ນແຫຼະ. ເອົ້າ ພີ່ນ້ອງເອີຍ ບາດນີ້ເປັນອີ່ຫຍັງແຫຼະ ເປີດໝໍລຳໃຫ້ກັນຟັງແຫຼະ ມາກໍໄດ້ພີ່ນ້ອງເອີຍ. ເອົ້າ ເພິ່ນຢາກຈັບປີ້ງໄກ່. ໂດຍ. ຄັນໄດ້ຈັບແລ້ວມີແຮງໂລດເນາະ. ໂດຍ ແມ່ນແຫຼະ. ປົກກະຕິຄັນໄດ້ກິນແລ້ວມີແຮງເນາະ. ໂດຍ. ອັນນີ້ໄດ້ຈັບປີ້ງໄກ່ແລ້ວກໍມີແຮງ ລູກຊາຍເຈົ້າເນາະ. ມັນໄດ້ຈັບ ມັນໃຫ້ອີກ. ມັນໄດ້ຈັບແລ້ວບໍ່ໄຫ້ເນາະ. ໂດຍ. ແຕ່ກີ້ກໍຍັງນ້ອຍກໍໄປຊີ້ແຫຼະ ຊຸມເຮົາເນາະ. ໂດຍ ແມ່ນແຫຼະ ເນາະ. ໂດຍ ອ້າວ ພີ່ນ້ອງເອີຍ ຫາກະເຫັນມື້ນີ້ ມື້ວານນີ້ໄປຢູ່ດອງພຸ້ນ. ໂດຍ. ເນາະ ມື້ນີ້ກໍຊ່ອຍກັນເຕັມທີ່ເລີຍ. ເຕັມທີ່. ອໍ ສົມກໍຢາກໄດ້ເນາະ. ໂດຍ. ດີໃຈສຸດໆເລີຍພີ່ນ້ອງເອີຍ ບາດນີ້. ແມ່ນແຫຼະ. ອໍ ໂທ້ ເນາະ ໄປເບິ່ງ ໄປ ພີ່ນ້ອງເອີຍ ຊິໄດ້ຈ່າຍເງິນຄ່ານ້ຳບາດານເລີຍແຫຼະພີ່ນ້ອງເອີຍ ມື້ນີ້ຊິໄດ້ຈ່າຍໃຫ້ທາງເຂົາ ຄອບຄົວອ້າຍໝື່ນກ່ອນ ແລະໃນສ່ວນຂອງທາງເອື້ອຍບົວສີກໍຊິໃຫ້ເພິ່ນໄປຮັບເອົາຢູ່ເຮືອນພຸ້ນແຫຼະພີ່ນ້ອງເອີຍເນາະ. ເພິ່ນແລ່ນອອກໄປຫັ້ນກໍພໍດີຊິໃຫ້ເພິ່ນໄປຮັບເອົາຢູ່ຫັ້ນ. ນີ້ພີ່ນ້ອງເອີຍ ປາດໂທ້ ມາແຕ່ເຊົ້າພຸ້ນເນາະ. ສະບາຍດີ. ໂດຍ ສະບາຍດີ. ຊ່າງນ້ຳບາດານ ສະບາຍດີທັງສອງຄົນເລີຍ. ໂອ້ ມາແຕ່ເຊົ້າເນາະ. ຢ້ານ ເພາະວ່າຕອນບ່າຍຢ້ານຝົນຕົກແລ້ວ ທາງອອກບໍ່ໄດ້ນະ. ເລີຍວ່າເມົາເລີຍ. ແມ່ນແຫຼະ ແມ່ນແຫຼະ. ເພາະວ່າມືດຝົນ. ຈັກແມັດອັນນີ້ຫະ? 30. ຄື ຫ້ວຍ ມັນຄືຊິອັນນັ້ນແທ້. ຕື້ນບໍ່? ມັນຕື້ນແລ້ວນີ້. ນ້ຳໜ້ອຍນ້ຳໃດ ນ້ຳຫຼາຍ. ຮະ ນ້ຳຫຼາຍບໍ່? ແມ່ນບໍ່? ໂອ້ ຖ້າມັນບໍ່ມີນ້ຳນີ້ ຊິວ່າຈັ່ງໃດອີກຕໍ່ໄປນີ້ ຖ້າເຂົາສູບແລ້ວບໍ່ມີນີ້. ບໍ່ ສຸເຈົ້າຕ້ອງມາແກ້ເຂົາໃດ. ແມ່ນ ຮັບປະກັນບໍ່ແຫຼະ? ຮັບປະກັນເລີຍ. ເພາະຢ້ານມັນ ສຸເຈົ້າຕ້ອງເຈາະເຜື່ອໄວ້ນະ ເພາະວ່າມັນ ມັນຫຼຸຫຼາຍຮູແລ້ວນະ. ຮະ? ຫຼຸຄຸມນ້ຳໃຫຍ່. ບໍ່ ນ້ຳ ມັນມີນ້ຳໃຫ້ຕົງນັ້ນ ໝົດເທົ່າໃດຟຸຍ? ເບິດ 20 ປາຍ 30 20 30 ຟຸຍພຸ້ນ. ແມ່ນ. ໂອ້ ເປືອງນ້ຳກະເຂົາເປັນຄົນຫາເອງ ສຸເຈົ້າບໍ່ຕ້ອງຫ່ວງພວກນີ້. ແມ່ນ ແຕ່ວ່າເຮົາ ມັນໄດ້ແລ້ວ. ໄດ້ແລ້ວ. ອໍ ມັນໄດ້ແມ່ນບໍ່? ນ້ຳ ໄດ້ລະ ຢ້ານເທື່ອນ້ຳມັນໜ້ອຍ. ຢ້ານມັນໜ້ອຍຫັ້ນເນາະ ເຈົ້າຂອງເຂົາວ່າ ບໍ່ຫຼາຍນະ. ຮັບປະກັນບໍ່ນີ້? ມັນບໍ່ຫຼາຍ. ແຕ່ວ່າມີຕ້ອງມາເຮັດໃຫ້ໃໝ່ ຖ້າມັນບໍ່ນະເນາະ. ແມ່ນ. ເຂົາໄດ້ແກ້ໄດ້. ຮະ? ໄດ້ແກ້ໃຫ້. ຄັນວ່າບໍ່ມີນ້ຳບໍ່ມີຫຍັງໄດ້ແກ້ໃຫ້. ມັນຕ້ອງວ່າຊັ້ນຢູ່ແລ້ວຫັ້ນນະ. ບໍ່ເຮັດ ຕ້ອງເຮັດນຳກັນນີ້ແຫຼະ. ເຮັດນຳກັນນີ້ແຫຼະ ໄດ້ຢູ່. ໂດຍ ໂດຍ ໂດຍ. ມັນຕື້ນໂພດເດ້. ບໍ່ໄດ້ກໍໄດ້ເຈາະໃໝ່. ບໍ່ມີນ້ຳໄດ້ເຈາະໃໝ່ນະ. ໂອ້ ເນາະ ພີ່ນ້ອງເອີຍ ທາງວາລາກະ ນ້ຳນັ້ນຢ້ານມີລະ ເຂົາ ແບບມັນບໍ່ປົກກະຕິນະ. ຢ້ານມັນບໍ່ສະດວກນ້ຳນັ້ນນະ. ໄດ້ປ້ຳນັ້ນໄດ້ຊະ ອັນນັ້ນນະ ປ້ຳນັ້ນ 30 ແມັດ. 30 ແມັດ ເຂົາກໍໃຊ້ປົກກະຕິບໍ່? ປົກກະຕິ. ປົກກະຕິ 30 ແມັດ. ຢ້ານໂຕນີ້ ຢ້ານມັນບໍ່ປົກກະຕິ. ອໍ ຢ້ານບໍ່ປົກກະຕິ. ໂດຍ. ເນາະ. ໂດຍ. ອໍ ເຈົ້າຄິດວ່າຈັ່ງໃດຊະ? ຮະ? ເຈົ້າຄິດວ່າປົກກະຕິບໍ່? ຈັກແລ້ວ ເຮົາບໍ່ໄດ້ຖາມ ຈັກປົກກະຕິ ຈັກບໍ່ປົກກະຕິ ເພາະວ່າເຮົາບໍ່ເຄີຍໃຊ້ໂຕນີ້ ກໍບໍ່ຮູ້ຈັກ. ອໍ ໂດຍ ລະໝູ່ວ່າປົກກະຕິດີ ເຮົາກໍວ່າດີ. ບໍ່ ຄັ້ງແລກບໍ່ໄດ້ນ້ຳບາດານນີ້? ໂດຍ. ເວົ້າອີ່ຫຼີ. ແມ່ນໂລດ. ເກີດມາກໍເພິ່ງເຄີຍໄດ້ນ້ຳບາດານ ຄັ້ງແລກ. ຄັ້ງແລກເລີຍເນາະ. ໂດຍ. ໂອ້ ເອົ້າ ວ່າສູ້ໆ ນ້ຳຫຼາຍກະວ່ານ້ຳຫຼາຍຄືກັນ. ວ່ານ້ຳບໍ່ຫຼາຍກະວ່ານ້ຳບໍ່ຫຼາຍ. ພີ່ນ້ອງເອີຍ ຈັ່ງໃດກະໃຫ້ເພິ່ນໃສ່ທໍ່ກ່ອນພີ່ນ້ອງເອີຍ ໃສ່ທໍ່ລົງໄປລຸ້ນນຳກັນ. ປໍ ເບິດນ້ຳຫຼາຍອີ່ຫຼີເຫລອ? ບໍ່ ກວ່າມື້ວານນີ້ ກວ່າມື້ວານນີ້. ອັນນີ້ຫາໄປຢືມພຸຍໃຜມາແດ່ນີ້ຫາ ບໍ່ ອ້າຍໝື່ນ ໄປຢືມພຸຍຊາວບ້ານບໍ່ນານີ້? ໂດຍ. ອໍ ເນາະ ຈຳໄດ້ຢູ່ບໍ່ເວລາໄປຄືນເຂົານີ້? ຈຳໄດ້. ຂຽນຊື່ໃສ່ບໍ່ ຄືກັນໝົດ? ອໍ ຂຽນຊື່ກະ ເພື່ອນເອື້ອຍເຮົາສອງ ເພື່ອນພີ່ນ້ອງເຮົານີ້ກະສອງ. ບໍ່ ລົດໄຖໃຜ ລົດໄຖນີ້? ລົດໄຖນີ້ ລົດໄຖພໍ່ດາວ. ເຊົ່າເຂົາເນາະ. ເຊົ່າເອົາ. ອໍ ພໍດີເບິດເລີຍເງິນເຮົາໃຫ້ວານນີ້. ໝົດເລີຍ. ພີ່ນ້ອງເອີຍ ໃສ່ນ້ຳມັນນຳ. ນັ້ນແຫຼະ ສະນັ້ນກະຊິເອົາຊື່ໆ ເຂົາກໍຊິບໍ່ໃຫ້ເນາະ. ໂດຍ ແມ່ນແຫຼະ. ມັນຕ້ອງເຊົ່າພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢ່າ ໄດ້ນ້ຳບາດານລະບາດນີ້ເນາະ. ໂອ້ ດິນນີ້ດີເດ້ ດິນນີ້ ປູກຝັງເດີ. ໂດຍ. ເຮັດນັ້ນຜັກເດີ. ນີ້ເຮັດທີ່ນີ້ເນາະ. ເຮັດນັ້ນຜັກນີ້ ນີ້ພີ່ນ້ອງເອີຍ. ນີ້ ຊິໃຫ້ເພິ່ນເຮັດສວນຢູ່ນີ້ແຫຼະ. ກິນເຂົ້ານີ້ ໃສ່ຢູ່ ຢູ່ໄດ້ນະ. ຄັກລະພີ່ນ້ອງເອີຍ. ເຈາະໄວເນາະສຸເຈົ້າເນາະ. ໄວແລ້ວ ມື້ໜຶ່ງໄດ້ຮອດສອງບໍ່ ສາມບໍ່ ບໍ່ຈັກນີ້. ຄືນນີ້ເອົາທັງກາງຄືນເລີຍ. ບໍ່ ຢ້ານບໍ່ແລ້ວ. ຢ້ານບໍ່ແລ້ວ. 9 ໂມງແລ້ວ. ເຂົ້າມາຕົວນີ້ບໍ່ໄດ້ ຄັນຝົນຕົກ. ບັດນີ້ຊິໄປທາງໃດຕໍ່ອີກບັດນີ້? ຊິເມືອແລ້ວບັດນີ້ເນາະ. ໃນບ້ານນີ້ຍັງໜ້ອຍໜຶ່ງ. ຮະ? ໃນບ້ານນັ້ນຍັງໜ້ອຍໜຶ່ງ. ບ້ານຕົວໃດ? ບ້ານຕົວເຈາະເມື່ອວານ. ໂອ້ ທີ່ເຂົາໄປເຈາະຫັ້ນເນາະ. ສະນັ້ນກະ ອັນນ່າ ຂອງບອນນະ ໄປເອົາຢູ່ຫັ້ນເດີເງິນ ຫຼືວ່າອອກໄປເອົາຢູ່ນອກກໍໄດ້ເນາະ ແຕ່ວ່າເຮົາຊິຈ່າຍບ່ອນນີ້ກ່ອນເດີ. ພີ່ນ້ອງເອີຍເນາະ ເຮົາຊິຈ່າຍຄົນລະບໍ່ໃຫ້ເພິ່ນ ບໍ່ແລ້ວກ່ອນບໍ່ທັນໄດ້ຈ່າຍເນາະ ຊິເອົາບໍ່ແລ້ວນຳຫຼັງ ຊິຈ່າຍກ່ອນເນາະ. ເອົາ ທາງອ້າຍໝື່ນກະລຸຍເຕັມ ລຸຍເປັນລຸຍ ລຸຍເປັນລຸຍ ສະໃຈເລີຍເນາະ ໄດ້ນ້ຳບັດນີ້ ອາບນ້ຳເດີບັດນີ້ ສະໃຈ ຊັກເສື້ອຜ້າເດີ. ໂດຍ. ພີ່ນ້ອງເອີຍ ຄົນຫຼາຍບໍ່ຫຼາຍ ເມື່ອໝົດເລີຍ. ຮະ? ຄົນຫຼາຍເທົ່າໃດມາຕັກນ້ຳ ມາຕັກນ້ຳຊ່ອຍເພິ່ນນີ້ນະ. ຫຼາຍ ພໍແຕ່ແລ້ວເຂົາກໍເມື່ອ. ໂອ້ ສະແດງວ່າເຮົາຄິດວ່າມີແຕ່ເພິ່ນ ສະແດງວ່າບ້ານນີ້ເຂົາກໍຊ່ອຍກັນດີຊັ້ນນະ. ໂດຍ ຊ່ອຍກໍຊ່ອຍນ້ອງເມຍເຮົານີ້. ໄປຂໍວ່າໄປຊ່ອຍ ໄປຊ່ອຍ. ຄັນຕົວນີ້ຕົກລົງໄປແລ້ວຊິເຮັດໄດ້ນີ້ ເອົາຂຶ້ນໄດ້ບໍ່? ຈັງຫວະນີ້ແຫຼະ. ເຄີຍບໍ່? ເຄີຍຕົວນີ້ຕົກຫຼຸດລົງໄປແລ້ວເອົາຂຶ້ນ. ໄດ້ ໄດ້ ໄດ້ຢູ່ ນະ ເຮັດໄດ້ ເອົາໄມ້ແລ້ວສຽບລົງໄປເນາະ. ຕໍ່ທໍ່ລົງເອົາກັນ. ຕໍ່ລົງໄປສົບ ແລ້ວກໍເຍືອງໄຟລົງໄປບໍ່? ບໍ່ໄດ້ເຍືອງ ງົມແລ້ວເລີຍ ງົມ ແບບ ແດກ ໃສ່ ເຮົາເຄີຍເຫັນອັນນ່າ ຊ່າງຕົວນັ້ນເຮັດໃຫ້ບໍ່ຄ່ອຍແໜ້ນປານໃດ ວ່າຊິແຫຼະມັນຫຼຸດລົງໄປຫາ. ໄດ້ບໍ່? ເອົາຂຶ້ນໄດ້ບໍ່? ຈັກແລ້ວ ໜ້າຈະໄດ້ແຫຼະ. ເດັກນ້ອຍສອງຄົນ ສອງຄົນນະເນາະ. ເດັກນ້ອຍສອງຄົນ ເດັກນ້ອຍສອງຄົນນະ. ຫຼານ ເອົາລົດໃຫຍ່ມາເດ້. ໂອ້ຍ ມາ ພີ່ນ້ອງເອີຍ ແດດເປັນແດດ ແດດກໍສູ້ເນາະ ອ້າຍໝື່ນ. ໂດຍ. ຢາກໄດ້ ຈັກຊິເຮັດຈັ່ງໃດ ມັນເປັນຂອງເຮົາແຫຼະ ເຮັດຈັ່ງໃດກໍສູ້ແມ່ນບໍ່? ແມ່ນແຫຼະ ສູ້ແຫຼະ. ດີໃຈນຳ. ສູ້ໄດ້ສ້າງໜ່ວຍນັ້ນ ສ້າງໜ່ວຍນັ້ນເຂົາຄືທອດ ຈັກແຫຼະ ຈັກທອດໄປນີ້ ນ້ຳໄຫຼມາພີ້ໝົດແລ້ວບໍ່ຈັກ ນ້ຳໄຫຼມາໜ່ວຍນີ້ໝົດແລ້ວບໍ່ຈັກ. ແມ່ນລະເຈົ້າ. ເປັນໃດ? ຊຸມເຈົ້າມາເຈາະແລ້ວ ທາງຊ່າງໜ່ວຍນັ້ນເຂົາຖອດຂຶ້ນເລີຍ. ໂດຍ. ຮະ? ຫ້ວຍ ໂດຍ ປານນັ້ນວ່າມັນໄດ້ ສະນັ້ນມັນກໍບໍ່ໄດ້ເດ້ຊັ້ນນະ. ຈັກແຫຼະ ຄັນບໍ່ໄດ້ກໍເຈາະໃໝ່. ມັນກໍ ຢູ່ວ່າຊ່າງນະ ບໍ່ ແຕ່ອັນເຈາະຕອນເຂົາຢູ່ນີ້ແຫຼະ ວ່າຕອນເຂົາບໍ່ຢູ່ ເຂົາຊິໂທຫາ ເຂົາກໍຊິບໍ່ມາໄດ້ເບິ່ງຊົງນີ້. ມາ ມາ. ຮະ? ມາແມ່ນບໍ່? ໂອເຄ ນີ້ຄລິບນີ້ເປັນພະຍານພີ່ນ້ອງເອີຍ ດຽວເຮົາຊິໄປຕາມເພິ່ນຮອດເຮືອນ. ເນາະ ເວົ້າຫຍອກເພິ່ນພີ່ນ້ອງເອີຍ ແຕ່ຈັ່ງໃດກໍຢາກໃຫ້ມັນໄດ້ແຫຼະ ເນາະ. ອາກາດກໍຮ້ອນແຮງອີ່ຫຼີ ຮ້ອນຫຼາຍ. ມັນຕ້ອງທາກາວກ່ອນເນາະ. ພີ່ນ້ອງເອີຍ ເພິ່ນກໍຊິທາກາວໃສ່ ມາທັນຕອນເພິ່ນທໍ່ທໍ່ພໍດີເລີຍ. ມາລໍລຸ້ນນຳກັນ. ມາລຸ້ນນ້ຳ. ໄດ້ເຮົາຄິດຕະຫຼອດ ເຈາະນ້ຳຢູ່ໃສເນາະ ເຈາະຢູ່ບ້ານນາແຟະເຮົານຳບໍ່ຈັນ ບໍ່ຈັນຢູ່ນາແຟະນາຈານ ຢູ່ໃສບໍ່ຈັນດຽວນີ້ນະ. ຕົວນີ້ແຫຼະນີ້ ຊຸມເຈົ້າຕໍ່ແລ້ວບໍ່ນີ້ ຍັງບໍ່ທັນໄດ້ໃສ່ກາວເດ້ນີ້. ນີ້ ໃສ່ກໍໄດ້. ຮະ? ບໍ່ໃສ່ກໍໄດ້. ບໍ່ວ່າຕິ ໃສ່ໄປໂລດແມ່ນບໍ່? ໃຫ້ມັນແໜ້ນໂລດບໍ່? ຕົວນີ້ແຫຼະມັນເຄີຍຫຼຸດ. ນີ້ມັນບໍ່ຫຼຸດ. ສູບມັນດັນຂຶ້ນ ສູບດັນຂຶ້ນ ດັນຂຶ້ນ. ຢ້ານແຕ່ຕົວນີ້ຫຼຸດ. ຕົວລ່າງຫັ້ນເດ້ສະ ຕົວລ່າງເຈົ້າໃສ່ກາວແລ້ວບໍ່? ໂອ້ ໃສ່ໃຫ້ມັນ ໃສ່ກາວ ໃຫ້ຢູ່ສະ ໃສ່ກາວເດ້. ຮະ ພີ່ນ້ອງເອີຍ ຮ້ອນເປັນຮ້ອນ ປາໂທ້ ເອົາອີ່ຫຼີ. ເອົາລົງເລີຍບໍ່ນີ້ ບັດນີ້? ອັນນີ້ຫົວສູບມັນ. ພອຍນີ້ເຮັດໄດ້ ຂ້ອຍລືມເບິ່ງພອຍເຈົ້ານີ້. ພອຍນີ້ງໍເອົາບໍ່ ຫຼືວ່າແນວໃດ? ເຮັດເອົາ. ຮະ? ເຮັດເອົາ ເອົາຢາງເຮັດເອົາ ເກືອບບັງຕົມ. ບໍ່ ແຕ່ວ່າຕໍ່ໃສ່ຫົວແປັບນີ້ ເຈົ້າຈູດໄຟນະ ຫຼືວ່າໃສ່ນັອດໝູນ? ຂ້ອຍເຫັນວ່າເຂົາລົນໄຟແລ້ວມັນຫັກງ່າຍ. ເອີ ຄັນໂຕນັ້ນມັນຊິແໜ້ນ. ເຮົາເຫັນອັນນ່າ ເຈົ້າໜຶ່ງເຮັດໃຫ້ເຮົາຫັ້ນ ຊຸມຫຼານເຈົ້າແຫຼະ ເອົາໄຟແລ້ວກໍຫຍຸ້ມເຂົ້າໄປນະ ມັນຫັກບັດນີ້. ສູບບໍ່ພໍເທົ່າໃດ. ມັນທໍ ທໍບໍ່ດີ ທໍບໍ່ດີເດ້ ນະ. ຄັນທໍດີບໍ່ຍາກ. ໂຕນີ້ກະຄື ອັນນີ້ ອັນຂອງຊຸມເຈົ້ານີ້ດີບໍ່? ດີ. ໂອ້ ກາຣັນຕີຂອງເຈົ້າຂອງເນາະ. ມັນຕ້ອງຍ້ອງຢູ່ແລ້ວ ຂອງແມ່ນບໍ່ແຫຼະ? ດີແມ່ນບໍ່? ນ້ຳຍັງບໍ່ເຂົ້າຢູ່ເລີຍ. ນູ່ນ ສະບາຍດີບ່າວພອນ. ບ່າວພອນເນາະ. ພີ່ນ້ອງເອີຍ ເພິ່ນກໍມາຕິດຕາມນຳກັນ. ມື້ນີ້ກໍດີໃຈນຳເພິ່ນເນາະ ບ່າວພອນເນາະ. ແມ່ນ. ທາງອ້າຍໝື່ນກໍໄດ້ນ້ຳແລ້ວບາດນີ້ພີ່ນ້ອງເອີຍ. ສະນັ້ນກໍໄປຫາບເທົ່າໃດເພິ່ນວ່າ 4-5 ກິໂລເພິ່ນວ່າ ໄປຫາບນ້ຳ. ຮຽບຮ້ອຍໝົດແລ້ວເນາະ. ເອີ ຮຽບຮ້ອຍບາດນີ້ ມັດບາດນີ້. ແດດອັນນີ້ພີ່ນ້ອງ ແດດຝົນເນາະ. ສຸດແລ້ວບໍ່? ເອົາສຸດເລີຍ. ເປັນໃດ ລອງສູບເບິ່ງດູ. ລອງເບິ່ງກ່ອນພີ່ນ້ອງ. ນີ້ ເປັນໃດ? ຂຶ້ນແລ້ວບໍ່ບາດນີ້? ໂອ້ ຂຶ້ນແລ້ວເນາະ. ຂຸດໄວແທ້. ນ້ຳໃສໄປເຊື່ອມ. ເດ້ ຂ້ອຍໃສ່ໄປ ໃສ່ໄປເນາະ. ໄດ້ນ້ຳແລ້ວພີ່ນ້ອງ. ນ້ຳເຮົານີ້ນະ ນ້ຳເຮົາເອົາລົງນີ້ນະ. ບໍ່? ຄັນນ້ຳຂຸ່ນ ເອີ ນ້ຳບໍ່. ຊອກໄວ້ນະເຮີ້ຍ ບໍ່ໄດ້ສູບນ້ຳເຂົາ. ອ່ະ ພີ່ນ້ອງເອີຍ ບໍ່ໄຫວແລ້ວ ຕາກແດດນີ້ຊິເປັນລົມແລ້ວ. ເອົາ ໂອເຄ ດຽວຊິຂໍເຂົ້າຮົ່ມກ່ອນພີ່ນ້ອງເອີຍ. ບາດນີ້ພີ່ນ້ອງເອີຍ ຫຼັງຈາກທີ່ເພິ່ນໃສ່ທໍ່ເສັດຮຽບຮ້ອຍແລ້ວເນາະ ທາງຊ່າງເຈາະນ້ຳບາດານກໍຊິໄດ້ພາກັນກັບກ່ອນເພິ່ນວ່າເນາະ. ຊິໄດ້ອອກໄປເຈາະບໍ່ໄດ້ຕໍ່ບັດນີ້. ຢູ່ທາງບ້ານເອື້ອຍບົວສີຄືເກົ່າ. ອໍ ໂດຍ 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 ໂດຍ. ພຸ້ນພີ່ນ້ອງເອີຍ ດຽວຊິມາເບິ່ງສອງຜົວເມຍອີກນີ້ກ່ອນພີ່ນ້ອງເອີຍ. ເປັນແນວໃດ? ຜືດບໍ່? ຜືດ ຜືດແຮງ. ເມື່ອຍບໍ່ແຫຼະ? ເອົາກ້າມ ບໍ່ເປັນຫຍັງດອກ ລອງສູບໃໝ່ດູ. ເອີ ດຶງຈົນເອັນຄໍພຶງຢູ່ໄງ. ມາແນະນຳເຂົາດູ ທາງສ້າງນ້ຳ ວິທີ ບອກວິທີເຂົາແດ່ ເຂົາຍັງບໍ່ເຄີຍໄດ້ຈັກເທື່ອ. ເປັນໃດ? ຕ້ອງສູບເລື້ອຍໆບໍ່ ມັນຈັ່ງມ່ອນ. ເພິ່ນວ່າມັນຜືດແຮງພຸ້ນນະ. ແກ້ ມີວິທີແກ້ບໍ່? ຮະ? ມັນໃໝ່ ມັນຕ້ອງຝືດຢູ່ແລ້ວ ມັນ ໂອ້ ມັນໃໝ່ເນາະ ມັນຜິດ ເວົ້າງ່າຍໆ ຂອງໃໝ່ເນາະ ມັນຜິດ ຜິດບໍ່? ຈັກ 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 ເຮົາກໍບໍ່ເຄີຍໄດ້ ອໍ ຈັກ ບໍ່ເຄີຍໄດ້ເນາະ. ເອີ ນີ້ພີ່ນ້ອງເອີຍ ເອີ ລະວັງແຕ່ຕົ້ນອັນນັ້ນຫັກ ຂຶ້ນຢືນໂລດເດີ. ເຮົາເຮັດສັ້ນຍາວພຸ້ນ ຄັນຕັດ ເອີ ແລ້ວກໍດຶງມັນຂຶ້ນມາ ເອີ ຢ່າມັນຫັກ ຫຼືວ່າໃຫ້ລາວເອົາໄມ້ມາຕອກ ເອີ ມັນແຂງ ເອີ ຫັ້ນເດ້. ບາດນີ້ຈະລອງຂຶ້ນໄປສູບດູ ໄປຢືນໂລດ ຢືນຢູ່ກະກະໃສ່ນີ້ ຄາບນີ້ ມັນປົກກະຕິບໍ່ນີ້? ວ່າມັນເປັນປົກກະຕິບໍ່ ສ້າງນ້ຳ ປົກກະຕິ ຜືດປົກກະຕິບໍ່ ຫຼືວ່າໃດໆ? ຖ້າມັນລວມນີ້ມັນບໍ່ຢາກຂຶ້ນເດ້ເນາະ ນ້ຳ. ແມ່ນໆ. ມັນແບບນີ້ແຫຼະ ທາງແບບມີຕົວເກາະ ເວລາເຮົາດຶງມັນ ອີກໜຶ່ງເນາະ. ເບິ່ງ ເບິ່ງ ຊິລອງເບິ່ງ. ເຫຼີ? ເອົ້າ ບໍ່ເຊື່ອຄຳເວົ້າ. ນີ້ນະ ໜັກອີ່ຫຼີ ກໍຕ້ອງແປງລະຊ່າງເອີຍ. ແນ່ ມາແປງ ມາອະທິບາຍເບິ່ງດູ. ບໍ່ພໍໄປສູບ ໃສ່ທໍ່ກໍຍັງຄືເກົ່າແບບນີ້ ກໍບໍ່ໄດ້ນີ້ແຫຼະ. ບໍ່ ມັນໃສ່ທໍ່ເຂົານີ້ ເຮົາກໍໄປສີຄືນ ແຕ່ວ່າທໍ່ມັນບໍ່ເຖິງນ້ຳນີ້ ທາງນ້ຳຂຶ້ນມາຫຼາຍ ມັນແໜ້ນເນາະ. ແມ່ນ ນ້ຳມາ ໜູມາຫຼາຍ ມັນກໍດັນຂຶ້ນມານຳ. ເວົ້າງ່າຍຄືທໍ່ມັນທຳແລ້ວມັນເຖິງຂອງແຂນນີ້ ທໍ່ນະ ມັນດູດຂຶ້ນມາແລ້ວເຮັດໃຫ້ມັນດຶງ. ມັນຕ້ອງຂຶ້ນໄປຢືນໃດ໋ ມື້ ເອົາ ມັນຢາກຈູບມືກັບຄືນ. ຕໍ່ນ້ຳ ຕໍ່ທ່ອນ ແຕ່ວ່າ ຮະ ໃຫ້ມີຄວາມດັນນ້ຳ ນ້ຳມັນຍັງບໍ່ເຖິງນ້ຳ. ມາຕໍ່ອີກທໍ່ໜຶ່ງ ມາຕໍ່ອີກທໍ່ໜຶ່ງເນາະ. ໂອເຄ ສະນັ້ນມາແປງໃຫ້ເພິ່ນອີກທໍ່ໜຶ່ງ. ໂອເຄ ພີ່ນ້ອງເອີຍ ອັນນ່າ ເພິ່ນຍັງຊິມາແປງໃຫ້ອີກອັນໜຶ່ງເດີ. ໂດຍ ອ້າຍໝື່ນ ເອົ້າ ມານີ້ ມານີ້ ມາຢືນຮ່ວມກັນນີ້ ທັງຊ່າງມາ ຊິໄດ້ຈ່າຍເງິນເລີຍທີດຽວບັດນີ້. ເຂົ້າມາ. ສູບອອກເລື້ອຍໆເດີ ມັນຈັ່ງຊິມ່ອນ. ເອົາເບິ່ງດູເຈົ້າ ລອງເບິ່ງ ແນວໃດກ່ອນ ລະວັງມັນຫັກ. ປະໂທ້ ສຽງອາໂລດ ພີ່ນ້ອງເອີຍ. ມາແປງໃຫ້ເພິ່ນໃໝ່ເດີ. ຄິດວ່າຈັ່ງໃດ? ຄິດວ່າຈັ່ງໃດ? ວ່າຈັ່ງໃດ? ວ່າຊ່າງບໍ່ໃຫ້ສູບ ຖ້າຊ່າງສູບ ໃຫ້ຊ່າງໃຫ້ສູບ ຈັ່ງສູບ. ຊ່າງວ່າບໍ່ທັນສູບບໍ່? ບໍ່ໃຫ້ສູບບໍ່? ບໍ່ ເຮົາຕໍ່ທໍ່ກ່ອນ ຕໍ່ທໍ່ກ່ອນເນາະ ຕໍ່ທໍ່ໃໝ່ກ່ອນເນາະ. ເພາະວ່າສູບມັນກໍດຶງເດ້. ຄືວ່າຊຸມເຈົ້າຊິກັບໄປເອົາທໍ່ມາໃຫ້ເພິ່ນອີກເນາະ. ແມ່ນ. ໂອເຄຊັ້ນນະ ຊິໄດ້ຈ່າຍເງິນເລີຍເດີ ທັງເບິດ 4 ລ້ານ 5 ເນາະ. ພີ່ນ້ອງ ຊ່າງເຂົາ ນັບເບິ່ງເດີ ນີ້ ເຮັດຄືວ່າຈັດ ຢາຍຈະ ຕົວນີ້ຄົບແລ້ວອີກລ້ານໜຶ່ງ. ຄົບແລ້ວ ເອົານັບ ເຂົາບໍ່ໝັ້ນໃຈກະ ຄັນເຫຼືອແລ້ວໃຫ້ຂ້ອຍຄືນເດ້. ໂອເຄເນາະ. ບາດນີ້ພີ່ນ້ອງເອີຍ ກະຕ້ອງຂອບບຸນຂອບຄຸນທາງອັນແມ່ຕູ້ເພິ່ນເນາະ ແລ້ວກະຂອບໃຈທາງຊ່າງເດີ. ໂດຍໆ. ເອົ້າ ຂອບໃຈຄືກັນ ມີແຕ່ວ່າຈັ່ງໃດກະໃຫ້ເຈົ້າມາແປງເດີ. ເຈົ້າໆ. ຂອບບຸນຂອບຄຸນຫຼາຍໆ ຂອບໃຈເດີຊ່າງເດີ. ໂດຍໆ ຂອບໃຈຄືກັນ ຂອບໃຈບໍ່ຫຼາຍຫຼາຍໆທີ່ ໂດຍໆ ໃຊ້ເອີ້ນຫາກັນ. ໂອເຄ ໂອເຄເນາະ. ເອົ້າ ໂອເຄ ເດີນທາງປອດໄພເດີ. ໂດຍໆ. ບັດນີ້ກໍຊິໃຫ້ທາງຄອບຄົວ ອັນນ່າ ອ້າຍໝື່ນເດີ. ໂດຍ. ຂອບບຸນຂອບຄຸນແມ່ຕູ້ເດີ. ໂອ້ຍ ພີ່ນ້ອງເອີຍ ກັບແລ້ວບາດນີ້ ທາງລົດເຈາະ ຍັງເຫຼືອແຕ່ຄອບຄົວນີ້ເນາະ. ໂດຍ. ບໍ່ທັນໄດ້ກັບ ຍັງຢູ່ນີ້ຄືເກົ່າ. ແມ່ນ. ຢູ່ເຮືອນຢູ່ນີ້ເນາະ. ໂດຍ. ພໍຫຍອກເພິ່ນພີ່ນ້ອງ. ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່ນີ້? ດີໃຈ. ດີໃຈເນາະ. ໂດຍ. ຄັ້ງແລກແມ່ນບໍ່ໄດ້ນ້ຳນີ້? ຮະ ຄັ້ງແລກເນາະ. ໂດຍ. ຄັ້ງແລກ ຊິບໍ່ໄດ້ໄປຫາບໄກແລ້ວບັດເນາະ. ແມ່ນລະ. ຊິຫາບຢູ່ນີ້ລະ. ໄປກໍໄດ້ອີກ. ເຈົ້າວ່າມັນກິນນ້ຳ ນ້ຳນີ້ເຈົ້າວ່າກິນໄດ້? ກິນໄດ້. ແຕ່ວ່າມັນຈາງບໍ່ ຫຼືມັນ ມັນຈາງ. ອໍ ກິນ ຈາງກໍຊິກິນ. ໂດຍ. ແລ້ວແຕ່ເດີ. ໂດຍ. ຖ້າກິນກໍໄປຕົ້ມເອົາກໍໄດ້. ໂດຍ. ຫຼືວ່າແນວໃດ ແລ້ວແຕ່ເນາະ. ໄປຕົ້ມເນາະ. ອ່ະ ຫຍັບເຂົ້າມາບັດນີ້. ເອົາ ພະນົມມືຂຶ້ນເດີ. ໂດຍ. ອັນນີ້ກໍຄືເງິນທາງແມ່ຕູ້ USA ເດີ. ໂດຍ. ທີ່ເພິ່ນ ອັນນ່າ ສົມທົບເຂົ້າມາເດີ. ໂດຍ. ຂໍໃຫ້ເຈົ້າຂອບບຸນຂອບຄຸນເພິ່ນເດີ. ຂອບຄຸນບໍ່ເປັນ. ໂດຍ. ເອົາ ຈັ່ງໃດກໍເວົ້ານຳຫຼັງເຮົາເດີບັດນີ້ເດີ. ໂດຍ. ພີ່ນ້ອງເອີຍ ຊິໃຫ້ເພິ່ນ ອັນ ຂອບຄຸນ ແມ່ຕູ້ເພິ່ນເນາະ. ໂດຍ ປ່ອນນຳຫຼັງເຂົາເດີ. ໂດຍ ໂດຍ ໂດຍ. ເອົາ ໂອເຄ ພີ່ນ້ອງເອີຍ ສາທຸເດີ. ສາທຸເດີ. ແມ່ຕູ້ ແມ່ຕູ້ USA USA ທີ່ຊ່ວຍເຈາະນ້ຳບາດານ ທີ່ຊ່ວຍເຈາະນ້ຳບາດານ ຄອບຄົວອ້າຍໝື່ນ ຄອບຄົວອ້າຍໝື່ນ ເນາະ ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ແມ່ຕູ້ເດີ. ບຸນຄ້ຳນຳສູ່ໃຫ້ແມ່ຕູ້ເດີ. ສາທຸ ສາທຸ. ບຸນຮັກສາເທວະດາ ບຸນຮັກສາເທວະດາ ຄຸ້ມຄອງເພິ່ນ ຄຸ້ມຄອງເພິ່ນ ໃຫ້ມີແຕ່ອາຍຸໝັ້ນຂວັນຍືນ ໃຫ້ມີແຕ່ອາຍຸໝັ້ນຂວັນຍືນ ເນາະ. ໂດຍ. ຈະເລີນໃນໜ້າທີ່ການງານ ຈະເລີນໃນທີ່ການງານ ຈະເລີນໃນສິນໃນທຳ ຈະເລີນໃນສິນໃນທຳ ເນາະ. ໂດຍ. ໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເນາະ. ເພິ່ນມີຄວາມສຸກຄວາມຈະເລີນ. ໂອເຄ ພີ່ນ້ອງເອີຍ ໂອເຄ ເນາະ ທາງອ້າຍໝື່ນ ແລ້ວກະຄອບຄົວເພິ່ນກະ ເວົ້າບໍ່ຄ່ອຍເກັ່ງປານໃດ. ໂດຍ. ເນາະ. ແມ່ນແຫຼະ. ເອົາ ກະທາງວາລາກະດີມົກດີໃຈນຳເດີ. ໂດຍ ໂດຍ ໂດຍ. ໄດ້ເປັນທີ່ຮຽບຮ້ອຍແລ້ວເດີ ທາງແມ່ຕູ້ກະໄດ້ເຈາະໃຫ້ເພິ່ນຮຽບຮ້ອຍແລ້ວ. ໂດຍ. ເອົາ ຂໍໃຫ້ທາງແມ່ຕູ້ຜູ້ທີ່ຊ່ວຍເຫຼືອໃນເຄສນີ້ກະໃຫ້ມີແຕ່ຄວາມສຸກຄວາມຈະເລີນ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບເນາະ. ເອົາ ສາທຸ ສາທຸ. ເອົາ ສູ້ໆຕໍ່ໄປບັດນີ້ເນາະ. ນີ້ແຫຼະພີ່ນ້ອງ ເຮືອນຊານເພິ່ນກະ ມື້ອື່ນກະຊິໄດ້ລົງມືເຮັດຕໍ່ແມ່ນບໍ່? ໂອ້ ທາງຊ່າງເພິ່ນລືມອີຫຍັງ ກັບມາໃໝ່ອີກເນາະ. ເພິ່ນລືມກະພຸຍ ລືມກະພຸຍ ພີ່ນ້ອງເອີຍ ທາງຊ່າງກະໄດ້. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ ກະຊິໄດ້ເຂົ້າໄປຈ່າຍນ້ຳ ສາວບົວສີຕໍ່ໄປເນາະ. ເອົາ ໂອເຄ ພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບນີ້ ຄລິບໜ້າ ພີ່ນ້ອງເອີຍ. ບາຍບາຍ ສະບາຍດີ ສະບາຍດີເດີ.